ກອງປະຊຸມໃຫຍ່ຜູ້ແທນພະສົງທົ່ວເມືອງນາຊາຍທອງສະໄໝທີ 9 ໄດ້ໄຂຂຶ້ນ ພ້ອມທັງປ່ອນບັດຄັດເລືອກເອົາຄະນະອົງການພຸດທະສາສະໜາສຳພັນລາວເມືອງນາຊາຍທອງຊຸດໃໝ່ ແລະ ມອບໃບຍ້ອງຍໍໃຫ້ແກ່ຄະນະກຳມະການອົງການພຸດທະສາສະໜາສຳພັນລາວເມືອງສະໄໝທີ 8. ກອງປະຊຸມໄດ້ໄຂຂຶ້ນໃນວັນທີ 26 ມິຖຸນາ 2025 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງພະອາຈານ ວັນຄຳ ວົງສາສຸລິນ ຮອງປະທານອົງການພຸດທະສາສະໜາສຳພັນລາວນະຄອນຫຼວງວຽງຈັນ, ພະອາຈານ ຂັນທອງ ສີສະຫວ່າງ ປະທານອົງການພຸດທະສາສະໜາສຳພັນລາວເມືອງນາຊາຍທອງ, ໂດຍມີສະຫາຍ ສຸລິວັນ ພົມມະຫາໄຊ ເລຂາພັກເມືອງ ເຈົ້າເມືອງເມືອງນາຊາຍທອງ, ພ້ອມດ້ວຍບັນດາພະອາຈານ, ເຖົ້າແກ່ແນວໂຮມ, ຜູ້ຊົງຄຸນວຸດທິ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພະອາຈານ ຂັນທອງ ສີສະຫວ່າງ ໄດ້ກ່າວວ່າ, ຕະຫຼອດໄລຍະ 5 ປີທີ່ຜ່ານມາ, ຄະນະປົກຄອງສົງເມືອງນາຊາຍທອງ ໄດ້ເອົາໃຈໃສ່ໃນການເກັບກຳສະຖິຕິຈຳນວນພະສົງ, ສາມະເນນ, ພໍ່ຂາວ, ແມ່ຂາວ, ສັງກະລີວັດ ແລະ ຈຳນວນວັດ, ໂດຍທົ່ວເມືອງນາຊາຍທອງປະກອບມີ 54 ບ້ານ, ມີ 62 ວັດ, ແບ່ງເປັນຫົກເຂດ. ປັດຈຸບັນທົ່ວເມືອງແມ່ນມີຄະນະກຳມະການ ອພສ 22 ອົງ, ມີຄະນະປະຈຳເຈັດອົງ, ກຳມະການ 15 ອົງ, ພະສົງສາມະເນນພາຍໃນເມືອງມີທັງໝົດ 620 ອົງ, ເປັນພະ 293 ອົງ, ສາມະເນນ 227 ອົງ, ພໍ່ຂາວ 10 ຕົນ, ແມ່ຂາວ 40 ຕົນ, ສັງກະລີ 10 ຄົນ, ມີ 62 ວັດ, ຂໍສະເໜີສ້າງວັດໃໝ່ຈຳນວນສາມວັດ. ພາຍໃນເມືອງແມ່ນມີໂຮງຮຽນມັດທະຍົມຕອນຕົ້ນສົງໜຶ່ງແຫ່ງ, ມີສາມະເນນເຂົ້າຮຽນ 400 ຕົນ. ຜ່ານມາໄດ້ເອົາໃຈໃສ່ໃນການເຜີຍແຜ່ສິນລະທຳ ແລະ ສຶກສາອົບຮົມວິປັດສະນາກຳມະຖານໃຫ້ແກ່ພະສົງສາມະເນນ, ພໍ່ແມ່ປະຊາຊົນ, ນັກຮຽນ, ນັກສຶກສາ, ຊາວໜຸ່ມ ແລະ ເຍົາວະຊົນ, ຖືເປັນວຽກທີ່ສຳຄັນ, ໄດ້ຮ່ວມກັບທາງມູນນິທິຊ່ວຍເຫຼືອຄົນທຸກຍາກ ແລະ ໜ່ວຍງານສັງຄົມສົງເຄາະ ລະດົມວັດຖຸປັດໄຈເພື່ອຊ່ວຍເຫຼືອສ້າງໂຮງຮຽນ, ໂຮງໝໍ ແລະ ຜູ້ທີ່ທຸກຍາກທີ່ໄດ້ຮັບຜົນກະທົບຈາກໄພທຳມະຊາດ, ອຸທົກກະໄພ ແລະ ອື່ນໆ. ໃນກອງປະຊຸມຄັ້ງນີ້ຍັງໄດ້ປະຊາມະຕິເອົາຄະນະບໍລິຫານງານ ອພສ ເມືອງຊຸດໃໝ່ຈຳນວນ 22 ອົງ. ໃນນັ້ນໄດ້ຄັດເລືອກເອົາພະອາຈານ ຂັນທອງ ສີສະຫວ່າງ ເປັນຄະນະບໍລິຫານງານປະຈຳ, ທັງເປັນປະທານ ອພສ ເມືອງນາຊາຍທອງ, ພະອາຈານ ທອງເສີມ ສຸບຸນເຮືອງ ເປັນຮອງປະທານອົງທີໜຶ່ງ, ພະອາຈານ ສະເພົາ ວົງທະວິໄລ ເປັນຮອງປະທານອົງທີສອງ. ໃນໂອກາດນີ້ ພະອາຈານ ວັນຄຳ ວົງສາສຸລິນ ກໍໄດ້ມີຄຳເຫັນ ແລະ ໃຫ້ຄຳໂອວາດ, ເຊິ່ງກ່ອນອື່ນກໍໄດ້ສະແດງຄວາມປີຕິຊົມຊື່ນຕໍ່ຄະນະບໍລິຫານງານ ອພສ ເມືອງ ຄະນະຊຸດໃໝ່ ໃນການສືບຕໍ່ນຳພາຊີ້ນຳ ອພສ ພາຍໃນເມືອງນາຊາຍທອງ ແລະ ໃນຊຸມປີຕໍ່ໜ້າ ເພື່ອສືບຕໍ່ໃນການຫັນເອົາວຽກງານສາສະໜາເຂົ້າມາພັດທະນາສັງຄົມ, ເຮັດໃຫ້ສັງຄົມມີຄວາມສະຫງົບ, ຫຼຸດຜ່ອນບັນດາປາກົດການຫຍໍ້ທໍ້ຕ່າງໆ, ປະກອບສ່ວນໃນການສ້າງສາພັດທະນາເມືອງນາຊາຍທອງໃຫ້ມີຄວາມຈະເລີນຂຶ້ນໄປເລື້ອຍໆ.